ບ່ອນໃດຍາກ ຊາວໜຸ່ມບຸກ, ບ່ອນໃດທຸກ ຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການ ຊາວໜຸ່ມຂານອາສາ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ໝູ່ເພື່ອນຊາວໜຸ່ມທີ່ຮັກແພງ. ສະບາຍດີປີໃໝ່ເດີ້, ມາພົບພໍ້ກັນເປັນປະຈຳກັບລາຍການເພື່ອນຊາວໜຸ່ມ, ຮັບໜ້າທີ່ດຳເນີນລາຍການໂດຍ ບຸນເພັງ ວັງລາດ ຫຼືວ່ານົກ. ທ່ານຜູ້ຊົມ, ອາທິດນີ້ກໍຖືໄດ້ວ່າເປັນອາທິດທຳອິດຂອງເດືອນ ຫຼືວ່າເປັນອາທິດທຳອິດຂອງປີ ກໍຢູ່ໃນປີ 2018 ກັນແລ້ວ ແລະ ທີ່ຜ່ານພົ້ນໄປເມື່ອກີ້ນີ້ກໍແມ່ນປີ 2017 ຫຼາຍໆຄົນກໍອາດຈະສົ່ງທ້າຍປີເກົ່າຕ້ອນຮັບປີໃໝ່ ແລະ ນົກຫວັງວ່າທຸກຄົນຄວນຈະຫຼິ້ນກິນຢ່າງມີສະຕິເນາະ. ມາພົບພໍ້ກັນໃນປີນີ້ ກໍຂໍໃຫ້ມີແຕ່ສິ່ງໃໝ່ໆເຂົ້າມາໃນຊີວິດ, ບໍ່ວ່າຈະເປັນໜ້າທີ່ທາງການງານ, ການເງິນ ແລະ ໜ້າທີ່ທາງວຽກງານຄອບຄົວຂອງຫຼາຍໆຄົນ. ທ່ານຜູ້ຊົມ, ແນ່ນອນວ່າສຳລັບອາທິດນີ້ ນົກກໍມີເລື່ອງລາວດີໆ, ເລື່ອງລາວເດັ່ນໆ, ບໍ່ວ່າຈະເປັນຂ່າວໆຂະບວນການເຄື່ອນໄຫວຂອງຊາວໜຸ່ມໃນຂອບເຂດທົ່ວປະເທດ ທີ່ນົກຈະນຳໃຫ້ທ່ານຜູ້ຊົມນີ້ໄດ້ຕິດຕາມຮັບຊົມກັນ ຫຼືວ່າການເຄື່ອນໄຫວຂອງຊາວໜຸ່ມພາຍໃນນະຄອນຫຼວງ ຫຼືວ່າການເຄື່ອນໄຫວຂອງຊາວໜຸ່ມໃນແຕ່ລະແຂວງ ທີ່ນົກຈະນຳມາສະເໜີໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມກັນ. ແລະ ຍັງບໍ່ພໍພຽງເທົ່ານັ້ນ, ນົກກໍຈະມີສາລະນັກຮູ້ ຫຼືວ່າສາລະຄະດີກ່ຽວກັບໄລຍະທີ 2 ກໍຄືໄລຍະຂອງແວດວົງຄົນໜຸ່ມ ມາໃຫ້ທ່ານຜູ້ຊົມນີ້ໄດ້ຮັບຊົມໃນປີໃໝ່ນີ້. ເອົາລະທ່ານຜູ້ຊົມ, ສຳລັບໄລຍະທຳອິດຂອງທາງລາຍການນີ້ ນົກຈະໃຫ້ບັນດາທ່ານຜູ້ຊົມໄດ້ຮັບຊົມພາບຂ່າວໆຂະບວນການເຄື່ອນໄຫວຂອງຊາວໜຸ່ມໃນໜຶ່ງອາທິດທີ່ຜ່ານມາ. ສ່ວນວ່າພາບບັນຍາກາດຈະເປັນແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ໃນຕອນບ່າຍຂອງວັນທີ 21 ທັນວາ 2017 ນີ້, ໂຮງຮຽນ Eastern Star ນຳໂດຍທ່ານ ອາເມັກ ເບກຕັດ ອຳນວຍການໂຮງຮຽນ Eastern Star ພ້ອມດ້ວຍຄະນະ ແລະ ສູນຝຶກອົບຮົມວິຊາຊີບ ດອນບອສໂກ ແຫ່ງປະເທດໄທ ນຳໂດຍທ່ານຄຸນພໍ່ ແປດຣິກ ມາໂຊນີ ຕົວແທນມູນນິທິຄະນະຊາເລຊຽນ ດອນບອສໂກ ແຫ່ງປະເທດໄທ ແລະ ຄຸນແມ່ຖາວ ຕົວແທນຄະນະຊາເລຊຽນ ດອນບອສໂກ ຍິງ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ນຳເອົາກະຕ່າໝາກໄມ້ເຂົ້າຢ້ຽມຄຳນັບອວຍພອນໄຊອັນປະເສີດ ໃຫ້ແກ່ການນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ໂດຍການເປັນກຽດຕ້ອນຮັບຂອງທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຈຸດປະສົງໃນຄັ້ງນີ້ແມ່ນເພື່ອຢ້ຽມຄຳນັບ ແລະ ອວຍພອນໄຊໃຫ້ແກ່ການນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່. ໃນຕອນເຊົ້າຂອງວັນທີ 26 ທັນວາ 2017 ນີ້ ຢູ່ທີ່ຫ້ອງຮັບແຂກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ເຄວ ຫົວໜ້າບັນນາທິການໜັງສືພິມເຍົາວະຊົນຫວຽດນາມ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງມີບັນດາຫົວໜ້າກົມ, ຮອງກົມອ້ອມຂ້າງສູນກາງຊາວໜຸ່ມປະຊາຊົນປະຕິວັດລາວເຂົ້າຮ່ວມ. ຈຸດປະສົງໃນຄັ້ງນີ້ແມ່ນເພື່ອລາຍງານການພົວພັນການເຄື່ອນໄຫວວຽກງານທັງສອງຄະນະໃຫ້ຮັບຊາບ ແລະ ທິດຊີ້ນຳຈາກຄະນະເລຂາ ເພື່ອເປັນທິດທາງໃນຕໍ່ໜ້າ ແລະ ທ່ານ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຍ້ອງຍໍຊົມເຊີຍທາງຄະນະທີ່ໄດ້ເດີນທາງມາເຄື່ອນໄຫວ ແລະ ອວຍພອນໃຫ້ປະສົບຜົນສຳເລັດໃຫ້ແໜ້ນແຟ້ນຍິ່ງຂຶ້ນ. ໃນຕອນເຊົ້າຂອງວັນທີ 27 ທັນວາ 2017 ນີ້, ບໍລິສັດໂຄລາວໄດ້ມອບເງິນອຸປະຖຳໃນງານແຂ່ງຂັນສິ່ງປະດິດຈາກສິ່ງເຫຼືອໃຊ້ ແລະ ວາງສະແດງຜົນງານສິ່ງປະດິດຂອງຊາວໜຸ່ມພາຍໃນນະຄອນຫຼວງວຽງຈັນ ປະຈຳປີ 2017 ຈຳນວນ 12 ລ້ານ 9 ແສນກີບ, ໂດຍການກ່າວມອບຂອງສະຫາຍ ໜູໄຊ ແຫວນສະຫວັນ ຜູ້ອຳນວຍການຝ່າຍຂາຍ ແລະ ບໍລິຫານຄຸ້ມຄອງຝ່າຍຂາຍ, ກ່າວຮັບໂດຍສະຫາຍ ສຸລິຍາ ແກ້ວພິລະວົງ ຫົວໜ້າກົມຂະບວນການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີພະນັກງານວິຊາການເຂົ້າຮ່ວມເປັນສັກຂີພະຍານ. ໃນຕອນເຊົ້າຂອງວັນທີ 29 ທັນວາ 2017 ທີ່ຜ່ານມາ, ສູນກາງຊາວໜຸ່ມປະຊາຊົນປະຕິວັດລາວໄດ້ຈັດພິທີປາຖະກະຖາວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 14 ປີ, ແຜນການເຄື່ອນໄຫວວຽກງານ 2018 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍການເປັນກຽດຂຶ້ນປາຖະກະຖາໃນຄັ້ງນີ້ ແມ່ນສະຫາຍ ອາລຸນໄຊ ສຸນນະລາດ ກຳມະການສຳຮອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 8, ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຂົ້າຮ່ວມມີບັນດາຫົວໜ້າກົມ, ຮອງກົມ, ພະນັກງານວິຊາການທົ່ວສູນກາງຊາວໜຸ່ມປະຊາຊົນປະຕິວັດລາວເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງໃນຄັ້ງນີ້ແມ່ນເພື່ອຮັບຟັງການບັນລະຍາຍສະພາບລວມຂອງການສໍ້ລາດບັງຫຼວງ ແລະ ການກຳນົດວັນຕ້ານການສໍ້ລາດບັງຫຼວງສາກົນ, ການສະກັດກັ້ນ ແລະ ການຕ້ານການສໍ້ລາດບັງຫຼວງຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນການທົບທວນຄືນການສ້າງຕັ້ງວັນຕ້ານການສໍ້ລາດບັງຫຼວງສາກົນ, ການຈັດຕັ້ງປະຕິບັດການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນໜຶ່ງປີທີ່ຜ່ານມາ ແລະ ວາງທິດທາງໜ້າທີ່ໃນສະເພາະໜ້າ ເພື່ອເຮັດໃຫ້ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ໄດ້ກາຍເປັນໜ້າທີ່ ແລະ ມີຄວາມຮັບຜິດຊອບຂອງປວງຊົນລາວໃນການຕິດຕາມ, ກວດກາ, ເພື່ອແກ້ໄຂພຶດຕິກຳທີ່ເປັນການສໍ້ລາດບັງຫຼວງ ຮ່ວມກັນຢ່າງກວ້າງຂວາງ ແລະ ເລິກເຊິ່ງ. ຈາກນັ້ນ, ສະຫາຍ ນວນທອງ ສຸວັນວິໄຊ ເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ຫົວໜ້າຫ້ອງການສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2017 ແລະ ແຜນການເຄື່ອນໄຫວວຽກງານປີ 2018 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ໃນຕອນທ້າຍຂອງກອງປະຊຸມ, ສະຫາຍ ສອນທະນູ ທຳມະວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີຄຳເຫັນ ແລະ ທິດຊີ້ນຳ. ກ່ອນອື່ນໝົດ, ສະຫາຍກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນໜ້າທີ່ວຽກງານ ແລະ ເນັ້ນໃຫ້ຈົ່ງສືບຕໍ່ຝຶກຝົນຫຼໍ່ຫຼອມ, ຄົ້ນຄວ້າຊອກຫາສິ່ງໃໝ່ໆ ມາຈັດຕັ້ງຜັນຂະຫຍາຍໃຫ້ນັບມື້ນັບດີຂຶ້ນເລື້ອຍໆ. ໃນຕອນບ່າຍຂອງວັນທີ 3 ມັງກອນ 2018 ນີ້, ຢູ່ທີ່ຫ້ອງຮັບແຂກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ໂຢຊິຢູກິ ຊິໂອຊາວາ ຜູ້ອຳນວຍການບໍລິສັດ ອີອອນ ບໍລິການເຊົ່າສິນເຊື່ອຈຳກັດ ພ້ອມດ້ວຍຄະນະ ໄດ້ນຳເອົາຜ້າຫົ່ມກັນໜາວຈຳນວນ 100 ຜືນ ລວມມູນຄ່າ 3 ລ້ານກີບ ມາມອບໃຫ້ແກ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ກ່າວຮັບໂດຍທ່ານ ອະລຸນໄຊ ສຸນນະລາດ ກຳມະການສຳຮອງສູນກາງພັກ, ສະມາຊິກສະພາແຫ່ງຊາດຊຸດທີ 8, ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍພະນັກງານວິຊາການທັງສອງຝ່າຍ ເຂົ້າຮ່ວມເປັນສັກຂີພິຍານ. ຈຸດປະສົງກໍເພື່ອນຳໄປມອບໃຫ້ແກ່ປະຊາຊົນ ແລະ ເດັກນ້ອຍຢູ່ເຂດຫ່າງໄກສອກຫຼີກ ແຂວງຫົວພັນ ເພື່ອເປັນການສະໜັບສະໜູນ ແລະ ຊ່ວຍເຫຼືອຜູ້ທີ່ຂາດແຄນຜ້າຫົ່ມກັນໜາວໃນເຂດຫ່າງໄກສອກຫຼີກ, ທັງເປັນການສ້າງຄວາມສຳພັນທີ່ດີລະຫວ່າງຫົວໜ່ວຍທຸລະກິດ, ອົງການບໍລິຫານລັດ ແລະ ປະຊາຊົນລາວບັນດາເຜົ່າໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ຈາກນັ້ນ, ທ່ານ ອະລຸນໄຊ ສຸນນະລາດ ກໍໄດ້ກ່າວຍ້ອງຍໍຊົມເຊີຍໃນການນຳເຄື່ອງມາມອບໃນຄັ້ງນີ້ ເພື່ອເປັນການຊ່ວຍເຫຼືອສັງຄົມ, ກໍຄືການຊ່ວຍເຫຼືອເພື່ອນມະນຸດດ້ວຍກັນ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນພາບຂ່າວໆຂະບວນການເຄື່ອນໄຫວຂອງຊາວໜຸ່ມໃນໜຶ່ງອາທິດທີ່ຜ່ານມາ. ເອົາລະ ເຮົາໄປພັກເບຣກກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະຕໍ່ໄປຂອງທາງລາຍການ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງບໍລິຄຳໄຊ. ພະບາດໂພນໄຊ ຕັ້ງຢູ່ເມືອງທ່າພະບາດ, ເປັນພະບາດທີ່ມີຄວາມເກົ່າແກ່ ວິຈິດງົດງາມ ແລະ ມີປະຫວັດຄວາມເປັນມາຫຼາຍຮ້ອຍປີ. ການນອນຄ້າງຄືນຢູ່ເຮືອນປະຊາຊົນ ເປັນກິດຈະກຳການທ່ອງທ່ຽວທີ່ໄດ້ສຳຜັດກັບວິຖີຊີວິດຂອງປະຊາຊົນຫຼາຍຂຶ້ນ. ນອກຈາກນີ້ຍັງມີແຫຼ່ງທ່ອງທ່ຽວທາງດ້ານທຳມະຊາດ ເປັນຕົ້ນແມ່ນຕາດເລິກ ຕັ້ງຢູ່ບໍລິເວນປ່າສະຫງວນແຫ່ງຊາດພູເຂົາຄວາຍ ແລະ ຕາດຊາຍ ທີ່ຕັ້ງຢູ່ບໍ່ໄກກັນປານໃດ. ທ່ຽວຊົມບັ້ງໄຟພະຍານາກ ເປັນປາກົດການທຳມະຊາດທີ່ເປັນຕາໜ້າລຶກລ້ຳ ແລະ ອັດສະຈັນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຜົ້ງສາລີ ເປັນແຂວງພູດອຍ ຕັ້ງຢູ່ທາງພາກເໜືອສຸດຂອງປະເທດລາວ, ມີຈອມພູທີ່ສູງ 1,600 ແມັດ ເໜືອລະດັບນ້ຳທະເລ. ມັນຈຶ່ງເປັນເມືອງວັງວິມານ ຫຼື ດິນແດນໃນມ່ານໝອກ. ມີແຫຼ່ງທ່ອງທ່ຽວທາງດ້ານວັດທະນະທຳປະຫວັດສາດທີ່ເກົ່າແກ່ຫຼົງເຫຼືອໃຫ້ຜູ້ມາຢາມໄດ້ຄົ້ນຫາທີ່ມາຂອງເມືອງແຫ່ງນີ້ ຈາກອະດີດເຖິງປັດຈຸບັນ, ລວມເຖິງວິຖີຊີວິດຊາວເມືອງທີ່ຍັງຮັກສາໄວ້. ຜົ້ງສາລີຂຶ້ນຊື່ລືນາມເລື່ອງຊາ, ໂດຍມີສວນຊາ 400 ປີ ຕັ້ງຢູ່ເຂດບ້ານກໍ, ຊຶ່ງຢູ່ຫ່າງຈາກເຂດເທດສະບານແຂວງປະມານ 15 ກິໂລແມັດ, ຊຶ່ງທ່ານຈະໄດ້ສຳຜັດກັບວິຖີຊີວິດຂອງຊາວສວນຊາ. ຜູ້ຄົນທີ່ເດີນທາງມາຢາມ ລ້ວນແຕ່ຫຼົງໄຫຼໃນຄວາມງາມ. ຂຶ້ນພູຟ້າຊົມຕົວເມືອງທີ່ຕັ້ງຢູ່ຈອມພູສູງ, ຊຶ່ງຈາລຶກເລື່ອງລາວເຖິງປະຫວັດຄວາມເປັນມາ. ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງຂອງທາງລາຍການກັນແລ້ວ. ສຳລັບໄລຍະແວດວົງຄົນໜຸ່ມໃນອາທິດນີ້, ດັ່ງທີ່ນົກໄດ້ສະເໜີໄປຕົ້ນໆລາຍການວ່າ ພວກເຮົາຈະມີສາລະຄະດີຂອງແວດວົງຄົນໜຸ່ມມາຕ້ອນມາຝາກ ແລະ ສຳລັບສາລະຄະດີຂອງແວດວົງຄົນໜຸ່ມໃນອາທິດນີ້, ນົກຈະໃຫ້ບັນດາຜູ້ຊົມໄດ້ໄປຮັບຊົມສາລະຄະດີກ່ຽວກັບຊີວະນານາພັນທີ່ຢູ່ໃນປະເທດລາວພ້ອມຈະຖືກທຳລາຍ. ຫຼາຍໆຄົນອາດຈະຮູ້ເນາະວ່າປະເທດລາວເຮົານີ້ອາດຈະມີການສູນເສຍຊັບພະຍາກອນທາງທຳມະຊາດ ຫຼືວ່າຊີວະນານາພັນໄປ. ເຮັດແນວໃດເຮົາຈະຊ່ວຍກັນປົກປັກຮັກສາ? ແລະ ທາງທີມງານພວກເຮົາໄດ້ໄປຖ່າຍທຳພາບ ເພິ່ນເອີ້ນວ່າໄປເກັບກຳພາບສາລະຄະດີຫຍໍ້ໆມາຕ້ອນມາຝາກທ່ານຜູ້ຊົມ. ສ່ວນວ່າພາບບັນຍາກາດຈະເປັນແນວໃດ? ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ດັ່ງທີ່ທ່ານຜູ້ຊົມໄດ້ຮັບຊົມກ່ຽວກັບຄວາມອຸດົມສົມບູນຂອງຊີວະນານາພັນ ແລະ ຄວາມຫຼາກຫຼາຍຂອງສິ່ງທີ່ມີຊີວິດ ວ່າມີຄວາມສຳຄັນໃນຕອນທີໜຶ່ງໄປແລ້ວ ແລະ ຕອນທີສອງນີ້ ພວກເຮົາຈະນຳພາທ່ານສຶກສາກ່ຽວກັບສະພາບຂອງຊີວະນານາພັນຢູ່ໃນລາວວ່າເປັນຄືແນວໃດ. ເຖິງແມ່ນວ່າປະເທດລາວຂອງພວກເຮົາຈະມີຄວາມອຸດົມສົມບູນທາງດ້ານຊີວະນານາພັນກໍຕາມ, ການສູນເສຍຊີວະນານາພັນແມ່ນມີທ່າອ່ຽງນັບມື້ນັບເພີ່ມຂຶ້ນ. ສາເຫດຫຼັກແມ່ນເກີດຈາກການທຳລາຍຖິ່ນທີ່ຢູ່ອາໄສຂອງສິ່ງທີ່ມີຊີວິດ. ນອກຈາກນັ້ນ, ການນຳໃຊ້ຊັບພະຍາກອນແບບບໍ່ຍືນຍົງ, ໂດຍສະເພາະການຂະຫຍາຍເນື້ອທີ່ກະສິກຳ, ການຖາງປ່າເຮັດໄຮ່ແບບເລື່ອນລອຍ, ການລ່າສັດ ແລະ ຫາປາແບບບໍ່ຍືນຍົງ. ປັດຈຸບັນ, ຊີວະນານາພັນທີ່ຖືກຄຸກຄາມຫຼາຍ ໃນນັ້ນລວມມີສັດປະເພດລ້ຽງລູກດ້ວຍນ້ຳນົມ 60 ຊະນິດ ແລະ ມີນົກ 70 ຊະນິດ. ແຕ່ວ່າການສູນເສຍຊີວະນານາພັນແມ່ນໄດ້ສົ່ງຜົນກະທົບດ້ານລົບໃຫ້ແກ່ການດຳລົງຊີວິດຂອງປະຊາຊົນເຂດຊົນນະບົດ. ນີ້ແມ່ນການໃຫ້ສຳພາດຂອງຜູ້ຕາງໜ້າກະຊວງຊັບພະຍາກອນກ່ຽວກັບຜົນກະທົບ ແລະ ການສູນເສຍຊີວະນານາພັນ. ເຖິງແມ່ນວ່າ ສປປ ລາວ ຂອງພວກເຮົາເນາະ ຈະອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ແລະ ຊີວະນານາພັນເນາະ, ແຕ່ວ່າກໍຍັງມີບັນຫາ ແລະ ໄພຂົ່ມຂູ່ທີ່ພາໃຫ້ຈຳນວນຊີວະນານາພັນຫັ້ນຫຼຸດລົງເນາະ, ເຊິ່ງວ່າສາເຫດຕົ້ນຕໍກໍມີຫຼາຍສາເຫດເນາະ. ຍົກຕົວຢ່າງສາເຫດທີໜຶ່ງນີ້ແມ່ນການສູນເສຍຖິ່ນທີ່ຢູ່ອາໄສທາງທຳມະຊາດເນາະ, ເນື່ອງຈາກວ່າມີການບຸກເບີກເນື້ອທີ່ດິນທຳການຜະລິດກະສິກຳແບບບໍ່ຍືນຍົງ ແລ້ວກະການເຮັດການຜະລິດອຸດສາຫະກຳເນາະ. ສາເຫດອັນທີສອງນີ້ກະແມ່ນມາຈາກການຂາດຄວາມສົມດຸນທາງທຳມະຊາດເນາະ, ເນື່ອງຈາກວ່າມີການປູກພືດເຊີງດຽວເນາະ, ປູກພືດຊະນິດດຽວ ຄືພາສາອັງກິດເອີ້ນ monocropping ເນາະ, ຍົກຕົວຢ່າງເຊັ່ນວ່າປູກຢາງພາລາ, ປູກໄມ້ເກດສະໜາ, ປູກໄມ້ວິກ ຈັ່ງຊີ້ເນາະ, ໂດຍທີ່ບໍ່ມີການປະສົມປະສານກັບພືດອື່ນ. ແລ້ວກະມີການນຳໃຊ້ສານເຄມີ ເປັນຕົ້ນແມ່ນການໃຊ້ຢາປາບສັດຕູພືດ, ການໃຊ້ປຸຍເຄມີເນາະ. ແລ້ວກະສາເຫດອັນທີສາມນີ້ອາດຈະກ່ຽວພັນມາຈາກການປ່ອຍນ້ຳເປື້ອນຈາກຄົວເຮືອນເນາະ ແລ້ວກະຈາກສະຖານທີ່ທຳການຜະລິດອຸດສາຫະກຳລົງສູ່ແຫຼ່ງນ້ຳທຳມະຊາດເນາະ, ເຮັດໃຫ້ແຫຼ່ງນ້ຳທຳມະຊາດນີ້ໄດ້ຮັບການປົນເປື້ອນ ແລະ ເຮັດໃຫ້ສັດນ້ຳນີ້ໄດ້ຮັບຜົນກະທົບເນາະ, ບາງຊະນິດກໍຕາຍ ແລ້ວກໍບໍ່ສາມາດຂະຫຍາຍພັນໄດ້ເນາະ. ອີກສາເຫດໜຶ່ງກໍຄືການລັກລອບລ່າ ແລະກະການຊື້ຂາຍສັດປ່າແບບຜິດກົດໝາຍເນາະ, ເຊິ່ງວ່າຢູ່ໃນບາງທ້ອງຖິ່ນ ໃນບາງເຂດໃນ ສປປ ລາວ ຂອງພວກເຮົານີ້ກະຍັງຄົງປາກົດໃຫ້ເຫັນຢູ່ເນາະ. ສາເຫດອັນສຸດທ້າຍທີ່ຂ້າພະເຈົ້າຢາກຍົກໃຫ້ເຫັນກໍຄືບັນຫາພາວະໂລກຮ້ອນ ແລະກະການປ່ຽນແປງດິນຟ້າອາກາດເນາະ, ເຊິ່ງພາໃຫ້ເກີດມີໄພພິບັດທາງທຳມະຊາດເນາະ, ເຊິ່ງເຮັດໃຫ້ ຖິ່ນທີ່ຢູ່ອາໄສຂອງສັດປ່ານີ້ໄດ້ຮັບການທຳລາຍ ແລ້ວກະສັດປ່າບາງຊະນິດໄດ້ຮັບຜົນກະທົບເນາະ ຖືກຂ້າຕາຍຈາກໄພພິບັດທາງທຳມະຊາດ ເຮັດໃຫ້ປະຊາກອນນັບມື້ນັບຫຼຸດລົງ. ເຈົ້າ. ຍິ່ງໄປກວ່ານັ້ນ, ການສູນເສຍຊີວະນານາພັນຍັງເປັນສາເຫດຫຼັກທີ່ພາໃຫ້ເກີດໄພພິບັດທາງທຳມະຊາດ ເຊັ່ນ ນ້ຳຖ້ວມຮຸນແຮງ, ແຫ້ງແລ້ງແກ່ຍາວ, ດິນຖະຫຼົ່ມ ແລະ ບັນຫາອື່ນໆ. ຄວາມເປັນຈິງແລ້ວ, ຊີວະນານາພັນແມ່ນກ່ຽວກັບການເພິ່ງພາອາໄສເຊິ່ງກັນແລະກັນ ລະຫວ່າງສິ່ງທີ່ມີຊີວິດຫຼາຍຊະນິດ. ສະນັ້ນ, ການສູນເສຍພຽງໜ້ອຍດຽວກໍສາມາດສົ່ງຜົນກະທົບຢ່າງຫຼວງຫຼາຍຕໍ່ລະບົບນິເວດ. ການເພີ່ມຂຶ້ນ ຫຼື ຫຼຸດລົງຂອງສິ່ງທີ່ມີຊີວິດຂອງລະບົບນິເວດໃດໜຶ່ງ ສາມາດຈຸດຊະນວນໃຫ້ເກີດເຫດການທີ່ຮ້າຍແຮງ ແລະ ມີຜົນກະທົບແບບຕ່ອງໂສ້. ຜູ້ຕາງໜ້າຈາກອົງການ WCS ຍັງຍົກຕົວຢ່າງໃຫ້ພວກເຮົາເຫັນເຖິງການເກື້ອກູນກັນຂອງສິ່ງທີ່ມີຊີວິດ. ເພາະສະນັ້ນ ລັດຖະບານລາວ ຫຼືວ່າກົດໝາຍສັດນ້ຳສັດປ່າຂອງລາວເຮົາ ຈຶ່ງບໍ່ໄດ້ຫ້າມປະຊາຊົນທີ່ວ່າຢູ່ໃກ້ທຳມະຊາດ ຫຼືວ່າຢູ່ໃກ້ປ່າສະຫງວນ ລ່າສັດປ່າມາກິນ, ແຕ່ວ່າຕ້ອງລ່າໃຫ້ຖືກວິທີ, ລ່າໂດຍໃຊ້ເຄື່ອງມືທີ່ວ່າເປັນພື້ນເມືອງ, ໃຊ້ໜ້າ ໃຊ້ແຮ້ວແມ່ນຫຍັງ, ບໍ່ແມ່ນແຮ້ວເຫຼັກ, ເປັນແຮ້ວເຊືອກແມ່ນຫຍັງທີ່ພໍ່ແມ່ປູ່ຍ່າຕາຍາຍເຂົາເຈົ້າພາເຮັດເນາະ, ໝາຍຄວາມວ່ານຳໃຊ້ເຄື່ອງມືໃຫ້ຖືກຕ້ອງ. ລ່າຊະນິດພັນທີ່ມັນເປັນຊະນິດພັນທີ່ເພິ່ນໃຫ້ລ່າ ຄືຊະນິດພັນປະເພດສັດປ່າປະເພດຄຸ້ມຄອງ ຄືໄກ່ປ່າບໍ ໂຕຮອກ ໂຕໄນ ໂຕອົ້ນ ໂຕຕຸ່ນ ໂຕອັນນີ້ ພວກນີ້ເປັນສັດທີ່ມັນຍັງຫຼາຍ ລ່າໄດ້ຕາມ ແລ້ວກໍລ່າຕາມລະດູການຂອງມັນເນາະ ລະດູ ຄືດຽວນີ້ເພິ່ນຫ້າມລ່າ ເປັນລະດູປະສົມພັນເນາະ ລ່າໃນເຂດທີ່ເພິ່ນໃຫ້ລ່າ ຖ້າເປັນເຂດຫວງຫ້າມຂອງປ່າສະຫງວນ ກໍເພິ່ນຫ້າມລ່າ ແຕ່ວ່າຢູ່ໃນເຂດຄຸ້ມຄອງນຳໃຊ້ຂອງບ້ານ ກໍລ່າໄດ້ເພື່ອເອົາມາກິນພາຍໃນຄອບຄົວ ແຕ່ຫ້າມເອົາໄປຂາຍ ເອົາມາກິນພາຍໃນຄອບຄົວໄດ້ເນາະ. ໝາຍຄວາມວ່າຖ້າເຮົາສາມາດຮັບປະກັນໄດ້ວ່າເຮົາຄຸ້ມຄອງປ່າສະຫງວນ ຫຼືວ່າປ່າໃດໜຶ່ງຢູ່ໃນປະເທດລາວເຮົາໄດ້ດີ ມັນຊິຕອບສະໜອງແຫຼ່ງນ້ຳໃຫ້ທັງເຂື່ອນໄຟຟ້າ ທັງການກະເສດແມ່ນຫຍັງຕ່າງໆເນາະ. ສອງ ມັນຊິສາມາດຮັບປະກັນແຫຼ່ງສະບຽງອາຫານຂອງຊຸມຊົນທີ່ວ່າອາໄສຢູ່ອ້ອມປ່າສະຫງວນ. ເພາະສັດປ່າມີຫຼາຍຢູ່ໃນປ່າສະຫງວນ ແນ່ນອນ ສັດປະເພດຄຸ້ມຄອງມັນບໍ່ຮູ້ດອກຊາຍແດນວ່າອັນໃດເຂດຫວງຫ້າມເດັດຂາດຂອງປ່າສະຫງວນ ອັນໃດເປັນເຂດຄຸ້ມຄອງນຳໃຊ້ຂອງມັນ ມັນກໍຊິລາມອອກມາ ປະຊາຊົນເປັນຜູ້ໄດ້ຮັບຜົນປະໂຫຍດສູງສຸດ. ອັນນັ້ນຜົນປະໂຫຍດທີ່ວ່າເຫັນແບບກະຈ່າງແຈ້ງວ່າຊັ້ນ ເອົາໄປເປັນຮູບປະທຳ. ນອກຈາກນັ້ນ ຜົນປະໂຫຍດໃນໄລຍະຍາວກໍຄືການດຶງນັກທ່ອງທ່ຽວເຂົ້າມາເບິ່ງສັດປ່າ, ເຊິ່ງເຮົາກໍມີຕົວຢ່າງຢູ່ນຳແອດພູເລີຍ ໃນການເຮັດ ພານັກທ່ອງທ່ຽວຂີ່ເຮືອຂຶ້ນໄປຢູ່ຍອດນ້ຳເນາະ, ຂີ່ເຮືອຈັກຂຶ້ນໄປຍອດນ້ຳ, ບັດຄ່ຳມາແລ້ວກະມອດຈັກ ໃຫ້ເຮືອໄຫຼລົງມາຕາມນ້ຳ ແລ້ວກະແຍງເບິ່ງສັດປ່າ ລະຄົນຊິເຫັນສັດປ່າ ເຂົາເຈົ້າເຫັນໂຕນີ້ ເຂົາເຈົ້າຕ້ອງຈ່າຍເພີ່ມເທົ່ານີ້ ເຮັດສ້າງໃຫ້ມີວຽກເຮັດງານທຳ ສ້າງໃຫ້ມີລາຍຮັບໃຫ້ແກ່ປະຊາຊົນ ໂດຍໃຫ້ປະຊາຊົນຢູ່ໃນແຕ່ລະບ້ານນັ້ນເປັນຜູ້ຈັດຕັ້ງປະຕິບັດເນາະ. ອັນນີ້ແມ່ນການກ່ຽວພັນກັນທັງສັດປ່າ ແລ້ວກະຄົນເນາະ. ອັນນີ້ຖ້າມາເວົ້າເລື່ອງການກະເສດເນາະ ຖ້າມາເວົ້າເລື່ອງການກະເສດ ຖ້າເຮົາບໍ່ສາມາດຄຸ້ມຄອງສັດປ່າໄດ້ຫຼາຍຊະນິດ ເຮົາຍັງຊິພົບບັນຫາຫຼາຍ. ຍົກຕົວຢ່າງ ປັດຈຸບັນນີ້ຕັກກະແຕນລຸກລາມຢູ່ທາງເໜືອ ຍ້ອນເຮົາຂາດຄວາມສົມດຸນທາງທຳມະຊາດ. ເຮົາຂາດສັດປະເພດນົກທີ່ວ່າຊິກິນຕັກກະແຕນ, ເຮົາຂາດສັດປະເພດເຈຍບໍ ປະເພດທີ່ວ່າກິນແມງໄມ້ແມ່ນຫຍັງຕ່າງໆ ໂຕງູ ໂຕອັນນັ້ນຕ່າງໆ ທີ່ມັນກິນແມງໄມ້ນີ້ ສັດພວກນີ້ເບິດ. ຈັ່ງກໍອາດຈະເປັນສາເຫດໜຶ່ງທີ່ວ່າພາໃຫ້ເກີດຕັກກະແຕນແຜ່ລາມຫຼາຍນັ້ນເນາະ. ແລະ ນອກຈາກນັ້ນ ຖ້າເຮົາຊິມາເບິ່ງເຈຍໂຕດຽວນະ ສາມາດກິນແມງໄມ້ໄດ້ມື້ໜຶ່ງຫຼາຍພັນໂຕເດ້. ແມງໄມ້ຂະໜາດສ່ຳຍຸງນີ້ນະ ກິນຫຼາຍປານນັ້ນເດ້. ມັນຍັງເຮັດໃຫ້ມັນສ້າງຄວາມສົມດຸນເນາະ. ເພາະວ່າຖ້າບໍ່ມີເຈຍພວກນີ້ ໝາກໄມ້ບາງຊະນິດກໍບໍ່ສາມາດໃຫຍ່ໄດ້. ຍົກຕົວຢ່າງໝາກທຸລຽນ ຖ້າບໍ່ມີສັດປະເພດເຈຍນີ້ບໍ່ສາມາດເປັນໝາກໄດ້ ເພາະວ່າດອກມັນຍາວເນາະ. ແມງອື່ນໆບໍ່ສາມາດເຂົ້າໄປໄດ້ ຕ້ອງເປັນເຈຍທີ່ມີລີ້ນຍາວໆ ແລ້ວມັນຊິເຂົ້າໄປດູດກິນເກສອນ ກິນນ້ຳມັນ ດອກນີ້ໄປຫາດອກນັ້ນ. ອັນນີ້ເປັນຕົວຢ່າງງ່າຍໆທີ່ວ່າໃຫ້ເຫັນ. ວົ້າລວມແລ້ວ, ຊີວະນານາພັນແມ່ນປັດໄຈໜຶ່ງທີ່ສຳຄັນສຳລັບການດຳລົງຊີວິດຂອງຄົນເຮົາ. ນອກຈາກນີ້, ເສດຖະກິດຂອງປະເທດກໍຍັງອາໄສຊັບພະຍາກອນທຳມະຊາດສຳລັບການຜະລິດກະສິກຳ, ຫັດຖະກຳ, ການລ້ຽງສັດ ແລະ ອື່ນໆ. ທ່າແຮງທາງດ້ານການທ່ອງທ່ຽວແບບອະນຸລັກທຳມະຊາດ ກໍເປັນທ່າແຮງໜຶ່ງທີ່ໄດ້ຮັບການພັດທະນາເທື່ອລະກ້າວ. ດັ່ງນັ້ນ, ເວົ້າໄດ້ວ່າ ຊີວະນານາພັນເປັນແຫຼ່ງຊັບພະຍາກອນພື້ນຖານໃນການພັດທະນາ ແລະ ສ້າງສາປະເທດຊາດໃຫ້ມີຄວາມຮຸ່ງເຮືອງສີວິໄລໃນອະນາຄົດ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ຫຼວງພະບາງໄດ້ຮັບການຂຶ້ນທະບຽນເປັນເມືອງມໍລະດົກໂລກໃນປີ 1995 ແລະ ນັກທ່ອງທ່ຽວຈາກທົ່ວໂລກ ຕ່າງກໍຍົກໃຫ້ເມືອງຫຼວງພະບາງເປັນເມືອງທີ່ໜ້າທ່ຽວທີ່ສຸດ. ທ່ຽວຫຼວງພະບາງມີຫຼາກຫຼາຍທາງເລືອກ ເຊັ່ນ ຊົມວັດວາອາຮາມ ແລະ ສະຖາປັດຕະຍະກຳອັນເກົ່າແກ່ທີ່ຍັງຖືກປົກປ້ອງຮັກສາໄວ້, ໃສ່ບາດພະສົງ, ຂຶ້ນພູສີ ຊົມທັດສະນີຍະພາບ ແລະ ຕາເວັນລັບຂອບຟ້າ, ຊົມຕາດແຊ່, ຕະຫຼາດກາງຄືນ ຖືເປັນສູນລວມເຄື່ອງຂອງສິລະປະຫັດຖະກຳ ທີ່ຖ່າຍທອດເລື່ອງລາວຕ່າງໆຂອງວິຖີຊີວິດ ແລະ ວັດທະນະທຳໄດ້ເປັນຢ່າງດີ. ພ້ອມກັນນັ້ນກໍຍັງມີບັນດາແຫຼ່ງທ່ອງທ່ຽວທີ່ລືຊື່ໄປທົ່ວໂລກ, ນັ້ນກໍຄືນ້ຳຕົກຕາດກວາງຊີ ຕັ້ງຢູ່ເຂດບ້ານທ່າແປ້ນ, ຫ່າງຈາກຕົວເມືອງໄປປະມານ 25 ກິໂລແມັດ. ເປັນນ້ຳຕົກຕາດຫີນປູນ ເຊິ່ງມີຄວາມສູງປະມານ 80 ແມັດ, ຫຼຸດລົງມາເປັນຊັ້ນໆ, ຊຶ່ງກາຍເປັນທີ່ພັກຜ່ອນຢ່ອນອາລົມຂອງບັນດານັກທ່ອງທ່ຽວຈາກທົ່ວສາລະທິດ. ພະຍາດວັນນະໂລກແມ່ນພະຍາດຕິດຕໍ່ທາງລະບົບຫາຍໃຈ. ຜູ້ທີ່ເປັນພະຍາດມີລັກສະນະຈ່ອຍຜອມ, ມີອາການໄອຊຳເຮື້ອເກີນ 2 ອາທິດ, ມີອາການໄອບາງເທື່ອມີເລືອດປົນຂີ້ກະເທືອອອກມານຳ. ພະຍາດວັນນະໂລກເປັນພະຍາດອັນຕະລາຍຮ້າຍແຮງ, ສາມາດປິ່ນປົວໄດ້ໂດຍບໍ່ເສຍຄ່າ. ຖ້າຫາກທ່ານມີອາການສົງໄສດັ່ງກ່າວ, ຄວນມາປຶກສານຳແພດໝໍພວກເຮົາໄດ້. ການປ້ອງກັນພະຍາດວັນນະໂລກ, ເດັກເກີດໃໝ່ຄວນໄດ້ຮັບການສັກຢາ BCG ບົ່ງມະຕິ ແລະ ປິ່ນປົວພະຍາດວັນນະໂລກ ເພື່ອຕັດເສັ້ນທາງໃນການຕິດຕໍ່, ກິນຢາເປັນປົກກະຕິຕາມແພດໝໍແນະນຳຢ່າງເຂັ້ມງວດ. ຜູ້ທີ່ໄດ້ຮັບການປິ່ນປົວຫາຍດີແລ້ວ, ຈົ່ງບອກຕໍ່ໆກັນໄປເດີ. ດ້ວຍຄວາມຫ່ວງໃຍຈາກໂຄງການຄວບຄຸມວັນນະໂລກ, ສະໜັບສະໜູນໂດຍກອງທຶນໂລກຕ້ານເອດສ໌ ວັນນະໂລກ ແລະ ໄຂ້ຍຸງ, ໂດຍການຮ່ວມມືຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຂ່າວດີສຳລັບຜູ້ຟັງ ແລະ ນັກອ່ານ, ກົມສື່ມວນຊົນໜຸ່ມລາວພວກເຮົາໄດ້ມີສາລະບັນເທີງ, ຄວາມຮູ້ທີ່ເປັນປະໂຫຍດໃຫ້ແກ່ຊາວໜຸ່ມເຍົາວະຊົນ ຜ່ານສື່ຕ່າງໆ ເຊັ່ນ ລາຍການໂທລະພາບເພື່ອນຊາວໜຸ່ມ, ລາຍການວິທະຍຸ AM FM, ໜັງສືພິມຊາວໜຸ່ມລາວ, ວາລະສານນົກຮຽນບິນ, ວາລະສານໄວໜຸ່ມລາວ, ວາລະສານຊາໂດ ແລະ ອື່ນໆ. ພິເສດໄປກວ່ານັ້ນ, ສຳລັບຜູ້ທີ່ຕ້ອງການສົ່ງຮູບຂອງທ່ານເຂົ້າໄປທີ່ແຟນເພຈຊາໂດແມກກາຊິນ ເພື່ອຮັບມູນຄ່າໂທ 15,000 ກີບຈາກ ETL ແລະ ຮູບທີ່ໄດ້ຄັດເລືອກລົງວາລະສານ ຈະໄດ້ຮັບເບີໂທ ETL ອີກສອງເບີທັນທີ. ຢາກຮູ້ຂໍ້ມູນລາຍລະອຽດ ພົວພັນໄດ້ທີ່ນຳເບີໂທລະສັບ 021 217 802. ໃນປີ 2015 ປະຊາຄົມໂລກໄດ້ໃຫ້ຄຳໝັ້ນສັນຍາວ່າຈະບັນລຸເປົ້າໝາຍການພັດທະນາແບບຍືນຍົງ ໂດຍບໍ່ປ່ອຍປະຜູ້ໃດໄວ້ທາງຫຼັງ, ລວມທັງນາງນ້ອຍ. ແຕ່ວ່າ ນ້ອຍແມ່ນໃຜ? ນ້ອຍແມ່ນໄວໜຸ່ມຍິງອາຍຸ 10 ປີ, ເປັນຕົວແທນໃຫ້ແກ່ໄວໜຸ່ມຍິງລາວໝົດທຸກຄົນ. ໃນປະເທດລາວ, ໄວໜຸ່ມຍິງອາຍຸລະຫວ່າງ 10 ຫາ 19 ປີ ມີຈຳນວນ 700,230 ຄົນ. ໃນນັ້ນມີໄວໜຸ່ມຍິງຈຳນວນໜຶ່ງແມ່ນໄດ້ຮັບໂອກາດໃນການພັດທະນາຕົນເອງ, ແຕ່ວ່າຍັງມີອີກຈຳນວນໜຶ່ງທີ່ຍັງຕົກຢູ່ໃນສະຖານະພາບດ້ອຍໂອກາດ. ນາງນ້ອຍຕ້ອງໄດ້ພົບພໍ້ບັນຫາຫຍັງແດ່? ຂາດການສຶກສາ, ຂາດໂອກາດໃນການເຮັດວຽກ, ມີສຸຂະພາບທີ່ບໍ່ແຂງແຮງ ແລະ ຂາດສານອາຫານ. ໄວໜຸ່ມຍິງຫຼາຍກວ່າ 42,000 ຄົນ ແມ່ນບໍ່ເຄີຍໄດ້ເຂົ້າໂຮງຮຽນ. ໃນປັດຈຸບັນ, ໄວໜຸ່ມຍິງໜຶ່ງໃນສີ່ຄົນທີ່ມີອາຍຸລະຫວ່າງ 15 ຫາ 19 ປີ ແມ່ນໄດ້ແຕ່ງງານແລ້ວ. ໜຶ່ງໃນ 10 ຄົນແມ່ນໄດ້ແຕ່ງງານກ່ອນອາຍຸ 15 ປີ. ໜຶ່ງໃນຫ້າຄົນແມ່ນໄດ້ເຄີຍເກີດລູກ. ໄວໜຸ່ມຍິງສາມໃນເຈັດຄົນທີ່ຖືພາ ແມ່ນເປັນພະຍາດເລືອດຈາງ, ເຊິ່ງເປັນອັນຕະລາຍຕໍ່ສຸຂະພາບຂອງພວກເຂົາ ແລະ ລູກເກີດໃໝ່ຂອງພວກເຂົາ. ໃນສະພາບການຫຍຸ້ງຍາກເຫຼົ່ານີ້, ນາງນ້ອຍຈະບໍ່ສາມາດໄປເຖິງຈຸດມຸ່ງໝາຍຂອງນາງໄດ້ ເພື່ອຈະໃຊ້ຊີວິດຕາມຄວາມຫວັງ ແລະ ຄວາມຕ້ອງການຂອງນາງ. ນາງນ້ອຍຕ້ອງໄດ້ເຂົ້າໂຮງຮຽນ ແລະ ໄດ້ຮັບການສຶກສາ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຕົນເອງ, ສາມາດເຂົ້າເຖິງຂໍ້ມູນຂ່າວສານທາງດ້ານສຸຂະພາບຈະເລີນພັນ ແລະ ສຸຂະພາບທາງເພດ, ເພື່ອໃຫ້ນາງສາມາດຫຼີກລ່ຽງຈາກການຖືພາແບບບໍ່ຕັ້ງໃຈ ແລະ ພະຍາດຕິດຕໍ່ທາງເພດສຳພັນ ແລະ ສາມາດວາງແຜນຊີວິດຕາມທີ່ຕ້ອງການ, ໄດ້ຮັບໂອກາດທາງດ້ານເສດຖະກິດ ເພື່ອໃຫ້ນ້ອຍມີວຽກເຮັດງານທຳ ແລະ ປະກອບສ່ວນເຂົ້າໃນການພັດທະນາສັງຄົມ. ເພື່ອແກ້ໄຂບັນຫານີ້, ຮຽກຮ້ອງໃຫ້ບັນລຸເປົ້າໝາຍການພັດທະນາແບບຍືນຍົງ ເປົ້າໝາຍທີ 17 ເຊິ່ງແມ່ນການຮ່ວມມືຂອງບັນດາຄູ່ຮ່ວມງານ, ຮວມທັງລັດຖະບານ, ພາກສ່ວນເອກະຊົນ, ອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ. ການລົງທຶນໃສ່ນາງນ້ອຍ ຈະປະກອບສ່ວນອັນສຳຄັນເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ເພື່ອຮັບປະກັນວ່າເມື່ອຮອດປີ 2030 ນາງນ້ອຍຈະສາມາດບັນລຸຈຸດມຸ່ງໝາຍຕາມທີ່ນາງໄດ້ຫວັງໄວ້ຕອນທີ່ນາງອາຍຸ 10 ປີ. ກັບເຂົ້າມາສູ່ໄລຍະສຸດທ້າຍຂອງທາງລາຍການກັນແລ້ວທ່ານຜູ້ຊົມ. ທ່ານຜູ້ຊົມອາດຈະໄດ້ເຫັນແລ້ວເນາະວ່າສາລະຄະດີກ່ຽວກັບຊີວະນານາພັນທີ່ຢູ່ໃນປະເທດລາວຂອງພວກເຮົານີ້ພ້ອມຈະຖືກທຳລາຍ ແລະ ທ່ານຜູ້ຊົມອາດຈະເຫັນວ່າຊັບພະຍາກອນທາງທຳມະຊາດເຮົານີ້ກໍເລີ່ມລົດໜ້ອຍຖອຍລົງ. ເຮັດແນວໃດເຮົາຈະຊ່ວຍກັນປົກປັກຮັກສາ? ຊາວໜຸ່ມເດ ເຮັດແນວໃດປະເທດບ້ານເມືອງເຮົາ ຫຼືວ່າປະເທດຊາດລາວເຮົາຈະມີຄວາມຈະເລີນສີວິໄລ? ສະນັ້ນທຸກຄົນຈົ່ງຊ່ວຍກັນເປັນຫູເປັນຕາ, ຊ່ວຍກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນກ້າວໜ້າຍິ່ງໆຂຶ້ນໄປ. ມາຮອດນີ້ເວລານາທີກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈແກ່ບັນດາທ່ານຜູ້ຊົມທີ່ໃຫ້ກຽດຕິດຕາມຮັບຊົມລາຍການພວກເຮົາມາແຕ່ຕົ້ນຈົນຈົບລາຍການ ຫຼືວ່າທຸກຄົນທີ່ວ່າຕິດຕາມລາຍການຂອງເຮົາຢູ່ໃນຕອນນີ້. ນົກຢາກຝາກເຖິງບັນດາທ່ານຜູ້ຊົມວ່າ ໃນປີໃໝ່ແລ້ວ ອັນໃດທີ່ວ່າບໍ່ດີກໍຖິ້ມໄປນຳປີເກົ່າ ແລະ ເອົາແຕ່ສິ່ງໃໝ່ໆເຂົ້າມາໃນປີໃໝ່ ແລະ ບັນດາຊາວໜຸ່ມໄວໜຸ່ມນັກສຶກສາກໍຂໍໃຫ້ຕັ້ງອົກຕັ້ງໃຈໃນການສຶກສາຮ່ຳຮຽນເດີ ເພາະວ່າຈະເສັງພາກຮຽນກັນແລ້ວ. ທາງທີມງານພວກເຮົາຂໍເປັນກຳລັງໃຈຊ່ວຍ, ຂໍໃຫ້ເສັງໃຫ້ໄດ້ໝົດທຸກຄົນເດີ. ມາຮອດນີ້ນົກເອງພ້ອມດ້ວຍທີມງານລາຍການເພື່ອນຊາວໜຸ່ມ ຕ້ອງຂໍຈາກລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ. ສຳລັບອາທິດນີ້ຂໍກ່າວຄຳວ່າ ສະບາຍດີ. ພ້ອມກັນ ຮ່ວມແຮງຮ່ວມໃຈ ຊາວໜຸ່ມລາວສົດໃສ ມາຫົວໃຈແຂນຂວາ ຂອງພາທີ່ເອົາການເອົາງານ ແກ້ໄຂຄວາມຫຍໍ້ທໍ້ທຸກດ້ານ ແກ້ໄຂຄວາມທຸກຈົນອັດຕັນ ພົວພັນສາມັກຄີພາຍນອກໃນ